ຂາຍດິນມາກິນເດີ ຍຳຮ້ານນີ້ ຊາມລະລ້ານສອງ. ມື້ນີ້ເນາະ ເຮົາກໍຊິມາແນະນຳການເຮັດຍຳທີ່ສາມາດກິນໄດ້ເບິດໝູ່ບ້ານເລີຍ. ເຮົາປິດຊອຍກິນມື້ນີ້ ເພາະວ່າຫຼາຍ ຫຼາຍແຮງ. ຝາກອ້າຍບີຊື້ອັນລະເລັກລະໜ້ອຍເດ້ ແຕ່ວ່າລາວຊື້ມາແບບໂຄດຫຼາຍ. ລາວຮູ້ວ່າກິນຈັກຄົນ? ສາມ. ຊິມາແນະນຳລາຄາກ່ອນວ່າມັນບໍ່ແພງ. ສະຖານທີ່ບ້ານຂ້ອຍນີ້ແຫຼະ ບ້ານພິທີກອນເອງເນາະ. ມື້ນີ້ເຮົາຊິມາສວມບົດເປັນແມ່ຄ້າຂາຍຍຳ ເພາະວ່າເຄີຍຂາຍໄດ໋ ເຄີຍຂາຍຕອນພັນຫຼວງມາແລ້ວ ບໍ່ຢາກຈະເວົ້າວ່າລຸກຂຶ້ນ ລຸກເປັນຂອງ ລຸກແບບ ເອົ້າ ນີ້ກູຂາຍແທ້ວະນີ້ ເງິນໄປໃສເບິດ. ປັດຈຸບັນນີ້ກໍໃຊ້ໜີ້ ຄວາມຈິງ ຄວາມຈິງເລີຍ ປະສົບການຕົງຈາກການຂາຍຍຳບຸນທາດຫຼວງ. ເລີ່ມຕົ້ນຈາກສະເລ່ຍເນາະ ສະເລ່ຍລິເກີນະຄະ ກະຊິປະມານ 4,000 ກີບເນາະ ເພາະວ່າມີສອງໝໍ້ນະ 4,000 ງົງແມ່ນບໍ່? ອັນນີ້ຄືແຄຣອດ ພາສາບ້ານເຮົາຄືແຄຣອດ 2,000 ອັນນີ້ ອັນນີ້ແມ່ນຮອດດອກ ຮອດດອກນີ້ເຮົາຊື້ມາປະມານຖົງ 24 ເຮົາໃສ່ເຄິ່ງ ມ່ວນລີ້ນເນາະ ກູເຮັດຫຍັງ ໄປຂາຍລີ້ນ. ອັນນີ້ຫອມເປຍ ຫອມເປຍ ອັນນີ້ອອນຽນ ອັນນີ້ຄືຊິລີຫວາ ງງພາສາວ່າແຍ່ຈັງ. ອັນນີ້ຄືຊິລີ ອັນນີ້ກໍຊິມີ arm and foot ຂອງຊິເກັນນະຄະ arm and foot ຂອງຊິເກັນໄງ ຕີນກັບປີກເນາະ. ອັນນີ້ຄືເລມອນນະຄະ ກໍຄືໝາກນາວ ປາແດກ ฟิกอิท ນະຄະ ປາແດກ ປາແດກ. ເຮົາຈະເລີ່ມດ້ວຍການຊອຍໝາກເຜັດ ແລ້ວຄິດວ່າຊິບໍ່ເປັນລອຍຫວາ? ຕັບໃນອອນຽນນະຄະ ໃສ່ອອນຽນລົງໄປ and then corn ເຂົາເຈົ້າຕ້ອງເມັ້ນມາດ່າຂ້ອຍແລ້ວວ່າ ອີ່ຫຼີນີ້ ນີ້ມັນເປັນຫຍັງ? ໄປຂາຍລີ້ນ. ຄັນເຮັດແບບໜ້ອຍໆ ຫັ້ນນະ ແບບບໍ່ຫຼາຍຫັ້ນນະ ສະເໜັງຄໍລົງໄປເຮັດຫຍັງ? ໄປຂາຍລີ້ນ. ນ້ຳຕານເນາະ ໃສ່ລົງໄປເຍີະໆເລີຍ ເພາະວ່າຍຳເນາະ ລົດຊາດມັນຈະຕ້ອງແບບສົ້ມໆ ຫວານໆ ຊີດໆ ເຜັດ ເຄັມໆ ແຊບ. ໃສ່ແປ້ງນົວລົງໄປ ຕາມດ້ວຍປາແດກນະຄະ ຟິກອິດນະຈ໊ະ ຟິກກະປາ ອິດກະແດກໄງ ຟິກອິດ. ອຸ້ຍ ສະດວກເຮົາໄງ. ກະໃສ່ຄ່ອນຂ້າງຫຼາຍນິດໜຶ່ງ ດຽວເຮົາຈະຊີມກ່ອນ ຄັນມັນຍັງຈາງ ເຮົາກໍຄ່ອຍຕື່ມນ້ຳປາ. ມັກກິນແດ່ ແລ້ວກະແບບວ່າເປັນຄົນມັກເຮັດອາຫານນະ ເປັນແມ່ສີ່ຫ້ອງສີ່ເຮືອນຊີ້ ແລ້ວມັນກະລົດຊາດອອກມາຄ້າຍໆ ກະແຊບຄືກັນ ກິນໄດ້ ບໍ່ຕາຍ ເຄີຍຂາຍມາແລ້ວເວີຍ. ລືມໃສ່ໝາກນາວ ໄວຈົນຄືຫວານ. ເປັນຄົນມັກເຮັດອາຫານນະ ເປັນແມ່ສີ່ຫ້ອງສີ່ເຮືອນຊີ້. ເອົ້າ ໂພດແໜ້ນແຮງ. ລູກຄ້າຕໍ່ຄິວເລີຍເດີ. ຍຳອີ່ຫຍັງເຈົ້າ? ມັນເປັນການຂາຍຍຳແບບຜູ້ດີຜູ້ດີ ລົງທ້າຍດ້ວຍຄຳວ່າໂດຍ ແລະ ເຈົ້າຕະຫຼອດ. ປານນັ້ນຍັງລຸກທຶນງົງ ຍ່ອຍຢັບ ກັບໝູ່ສອງຄົນວ່າຊັ້ນ ໝູ່ກະແຫມເລີຍ. ໄດ້ເລີຍ ຮອດດອກນະຄະ ໃສ່ລົງໄປ. ບໍ່ແທ້ ຕອນຄືຫຼາຍແທ້ວະ ຢ້ານມັນຈາງເວີຍ. ຊ່ຳນີ້ກະຊິປະມານ ໂອ້ ຂາຍດິນມາກິນເດີ ຍຳຮ້ານນີ້ ຊາມລະລ້ານສອງ. ແຄຣອດ ຫອມເປຍ ມັນແບບສະວິງບໍ່ໄດ້ ມັນເຕັມຊາມ ປົກກະຕິແບບສະວິງ ຈອກໆໆ ເອີຍ ໂປຣເຟສຊັນນອລນະແມ່ ວ່າບໍ່ໄດ້ເດີ ປົວໆຊະ ຍຳຮ້ານນີ້. ອັນນີ້ບໍ່ແມ່ນຈານ ຈານໃຫຍ່ແຮງ. ຊິຕົວະ ຖືເອີ້ນຍຳ ຕັກແລ້ວເດີ. ຍຳຮອດດອກ ປົນ arm and foot ຂອງຊິເກັນ ເຈົ້າຄິດວ່າມັນຄືຫຍັງ? ຍຳພ້ອມບວກ ຮັບອອກງານເດີ ເຮືອນບຸນເຮືອນຫຍັງຈ້າງໄດ້ ຮັບ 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 ເຮັດທຸກຢ່າງ. ຊ່ວງນີ້ນະ ເປັນໜີ້ຍ້ອນຂາຍຍຳນີ້ແຫຼະ. ລອງໄປເຮັດເບິ່ງ ບໍ່ຍາກ ບໍ່ຍາກ ໜ້ອຍດຽວ ເຄື່ອງປຸງຫຍັງກະແນະນຳໄປເບິດແລ້ວ. ໄປທຳເອງເລີຍຈ້າ ບາຍ ຊີມກ່ອນເດີ ບາຍບາຍ.